ໄດ້ຍິນເຂົາເຈົ້າວ່າທາງພູສະແກນຫັ້ນເຂົາເຈົ້າແປງແລ້ວເນາະ ແຕ່ວ່າມື້ນີ້ຖືກຊ່ວງມີວຽກມາເມືອງນານເນາະ ໄດ້ຂີ່ລົດມາທາງນີ້ ໄດ້ຊິພາເບິ່ງເນາະວ່າເຂົາເຈົ້າແປງບໍ່ ຫຼືວ່າບໍ່ແປງເນາະ ຢູ່ທາງໜ້ານີ້ແຫຼະ ດຽວຊິພາເບິ່ງເດີ ນີ້ເນາະ ທາງໜ້ານີ້ແຫຼະ ບໍ່ຮູ້ວ່າແປງຫຼືບໍ່ແປງ ຄືເກົ່າບໍ່ ຄືວ່າເຂົາເຈົ້າເອົາຫີນມາເທໃສ່ເບິດແລ້ວ. ໂອ້ ຍັງບໍ່ທັນແປງມາຮອດພີ້ເນາະ ຄິດວ່າເຂົາເຈົ້າແປງມາຮອດພີ້ລະ ມີແຕ່ມາຖົມຊື່ໆເນາະ ຖົມບ່ອນລຸ່ມຫັ້ນ ຄິດວ່າເຂົາເຈົ້າເອົາຫີນມາໃສ່ມາໂລ້ ໂລ້ຈົນພຽງຈົນງາມຊະເນາະ ແມ່ນເອົາຫີນມາຖົມຄຸມນີ້ຊື່ໆເນາະ. ເຮັດອັນນີ້ ບາດດຽວລົດບັນທຸກລົດໃຫຍ່ມາ ມາຟີມາຟັດຢູ່ນີ້ຕື່ມກະຄືເກົ່າເນາະ. ຈະນອນເມືອງຫີນນີ້ເຕັນສະແວນ ແມ່ນລົດເຂົາເຈົ້າເນາະ. ຖືວ່າແກ້ໄຂພໍສ່ຳຊາເນາະ. ຄັນຕອນຝົນຕົກຫັ້ນເນາະ ເອົາບັ້ງຫີນມາໃສ່ແນວນີ້ ຖືວ່າລົດກໍບໍ່ຕິດບໍ່ຄາຫຼາຍເນາະ ຄັນຕອນຊ່ວງຝົນຕົກຫັ້ນນະ. ແຕ່ບັດນີ້ຊ່ວງບໍ່ມີຝົນ ແລ້ວເອົາບັ້ງຫີນໂຕນີ້ມາໃສ່ເນາະ ບັ້ງຫີນກໍບັ້ງຫີນກ້ອນໃຫຍ່ແດ່. ຄິດວ່າເຂົາເຈົ້າຊິເອົາຫີນມາໃສ່ ແລ້ວເອົາລົດໂລ້ມາໂລ້ເນາະ ບໍ່ແມ່ນເນາະ ມາຖົມຊົ່ວຄາວຊື່ໆເນາະ. ກະທ່ຽວໄປທ່ຽວມາກໍສະດວກຂຶ້ນຕື່ມໜ້ອຍໜຶ່ງແລ້ວເນາະ ແຕ່ວ່າມັນກໍບໍ່ຢາກໄດ້ມາດຕະຖານປານໃດເນາະ. ແຕ່ວ່າລົດທ່ຽວໄປທ່ຽວມາເນາະ ອາດຈະມີບັ້ງຫີນມີຫຍັງເຕັມ